ະຊາຊົນປະຕິວັດລາວ, ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ ຈົ່ງໝັ້ນຍືນ. ປະຕິບັດຕາມໜ້າທີ່ຫົກປະການທີ່ພັກໄດ້ວາງອອກມາໃນວັນທີ 3 ຫາວັນທີ 13 ຕຸລາ ປີ 1965 ໄດ້ມີເຫດການສຳຄັນທາງການເມືອງທີ່ແນວລາວຮັກຊາດ ແລະ ກຳລັງເປັນກາງຮັກຊາດ ໄດ້ດຳເນີນກອງປະຊຸມປະສົມການເມືອງທົ່ວປະເທດ ເພື່ອຮ່ວມກັນວາງນະໂຍບາຍຕໍ່ສູ້ກູ້ຊາດຕ້ານຈັກກະພັດອາເມລິກາ ແລະ ລູກມືຂອງພວກເຂົາ ເພື່ອເປັນທິດນຳໃນການຕໍ່ສູ້ເອົາຊະນະສັດຕູ. ສູນກາງພັກໄດ້ອອກມະຕິ 15 ທີ່ກຳນົດໜ້າທີ່ຂອງການປະຕິວັດໃນໄລຍະເວລາ 3 ປີ ແຕ່ປີ 1968 ຫາປີ 1970 ໂດຍຢືນຢັນຄວາມຕັດສິນໃຈຕີເອົາຊະນະສົງຄາມພິເສດຂອງຈັກກະພັດອາເມລິກາ. ໂດຍປະຕິບັດຕາມມະຕິດັ່ງກ່າວ, ກອງທັບ ແລະ ປະຊາຊົນເຮົາໄດ້ຕັດສິນໃຈເປີດບັ້ນຮົບປົດປ່ອຍນ້ຳບາກໃນວັນທີ 12 ມັງກອນ ປີ 1968. ຜ່ານການສູ້ຮົບເປັນເວລາ 15 ວັນ ແລະ 15 ຄືນ, ກຳລັງປະຕິວັດຂອງພວກເຮົາສາມາດປົດປ່ອຍນ້ຳບາກໄດ້ຢ່າງສົມບູນ. ຈາກໄຊຊະນະນ້ຳບາກ, ຕໍ່ມາໃນເດືອນມີນາ ປີ 1968 ກຳລັງປະຕິວັດຮັກຊາດໄດ້ເປີດການບຸກໂຈມຕີດັບສູນກອງບັນຊາການກອງປຸ້ນຢູ່ຜາທີ່ ແຂວງຫົວພັນຢ່າງຮາບກ້ຽງ, ທຳລາຍສະຖານີລາດ້າໃຫຍ່ຂອງອາເມລິກາຢູ່ພາກເໜືອລາວ. ຮອດທ້າຍປີ 1968 ເຂດປົດປ່ອຍຂອງກຳລັງປະຕິວັດໄດ້ເຊື່ອມຕິດຈອດກັນແຕ່ເໜືອຮອດໃຕ້, ກວມເອົາສອງສ່ວນສາມຂອງເນື້ອທີ່ທັງໝົດຂອງປະເທດ. ຈາກນັ້ນ, ພັກໄດ້ນຳພາປະຊາຊົນສ້າງເຂດປົດປ່ອຍໃຫ້ເປັນຄືລັດໜຶ່ງ, ຊຸກຍູ້ໃຫ້ມີຂະບວນການສາມັກຄີ, ເພີ່ມພູນຜະລິດຜົນ, ສ້າງພື້ນຖານວັດຖຸ, ໂຮງງານຕຳແຜ່ນ, ຮ້ານຄ້າຂອງລັດ ແລະ ອື່ນໆ ເພື່ອຮັບໃຊ້ຊີວິດປະຈຳວັນຂອງປະຊາຊົນ. ນອກນັ້ນ, ການຄົມມະນາຄົມຂົນສົ່ງ, ການຕິດຕໍ່ສື່ສານ, ການສຶກສາ, ວັດທະນະທຳ, ສາທາລະນະສຸກ ແລະ ອື່ນໆ ກໍໄດ້ຮັບການປັບປຸງ ແລະ ມີການຂະຫຍາຍຕົວ. ປີ 1969 ນິກສັນໄດ້ຂຶ້ນເປັນປະທານາທິບໍດີສະຫະລັດອາເມລິກາ, ໄດ້ເຮັດສົງຄາມພິເສດເພີ່ມທະວີ ທີ່ມີກອງທັບອາກາດອາເມລິກາ, ກອງທະຫານໄທລຽວຮັບຈ້າງ ແລະ ພວກຮຸນໄຊງ່ອນເຂົ້າຮ່ວມເຮັດສົງຄາມນັບມື້ນັບຫຼາຍຂຶ້ນ. ນຳໃຊ້ສາມຫຼັກການຕາມທິດສະດີຂອງນິກສັນ ຄື ຫຼັກການໃຊ້ກຳລັງແຮງ, ໂດຍພວກອາເມລິກາໄດ້ໃຊ້ກຳລັງກອງທັບອາກາດຍິງທຳລາຍເຂດປົດປ່ອຍໂດຍບໍ່ເລືອກເປົ້າໝາຍ. ຫຼັກການແບ່ງກັນຮັບຜິດຊອບ, ໂດຍພວກເຂົາໄດ້ຂະຫຍາຍ ແລະ ເພີ່ມທະວີທະຫານຮຸນລາວ ໄປພ້ອມກັບການໃຊ້ລູກມືທະຫານຮຸນໄຊງ່ອນທີ່ຢູ່ພາກໃຕ້ຫວຽດນາມ ແລະ ທະຫານໄທລຽວຮັບຈ້າງ, ເຮັດໃຫ້ເກີດມີສຳພັນການທະຫານອັນໜຶ່ງຂຶ້ນ ທີ່ມີລັກສະນະພາກພື້ນ, ເຊິ່ງເນື້ອແທ້ຂອງນະໂຍບາຍນີ້ແມ່ນກົນອຸບາຍອັນໂຫດຮ້າຍ, ນຳໃຊ້ຄົນລາວຂ້າຄົນລາວ, ຄົນອິນໂດຈີນຂ້າຄົນອິນໂດຈີນ, ຄົນອາຊີຂ້າຄົນອາຊີ. ຫຼັກການກຽມພ້ອມເຈລະຈາ, ພວກມັນໃຊ້ເລ່ຫຼ່ຽມທາງການເມືອງ, ການຕ່າງປະເທດ, ຫຼອກລວງ, ຕີຄ້ອງຮ້ອງປ່າວ, ສັນລະເສີນຕົນເອງກ່ຽວກັບສັນຕິພາບ ເພື່ອປິດບັງການເຮັດສົງຄາມ, ຫວັງເຈລະຈາເພື່ອບັງຄັບໃຫ້ປະຊາຊົນລາວຕ້ອງຍອມຮັບເອົາເງື່ອນໄຂຕ່າງໆທີ່ມີຜົນປະໂຫຍດແກ່ພວກເຂົາ. ສົງຄາມທຳລາຍທາງອາກາດຂອງພວກຈັກກະພັດອາເມລິກາໄດ້ເພີ່ມທະວີຂຶ້ນເຖິງລະດັບທີ່ດຸເດືອດໂຫດຮ້າຍກວ່າເວລາໃດໆ. ເດືອນສິງຫາ ປີ 1969 ອາເມລິກາ ແລະ ລູກມືໄດ້ເປີດບັ້ນຮົບໃຫຍ່ທີ່ມີຊື່ວ່າ ກູ້ກຽດ ໂດຍໃຊ້ກຳລັງເຖິງ 50 ກອງພັນ, ທະຫານໄທລຽວຮັບຈ້າງ 5,000 ຄົນ ແລະ ເຮືອບິນສູ້ຮົບອາເມລິກາ 200 ລຳ ຕີເຂົ້າທົ່ງໄຫຫີນຊຽງຂວາງ ຫວັງຈະຍຶດເອົາບໍລິເວນນີ້ຄືນໃຫ້ໄດ້. ພວກຈັກກະພັດອາເມລິກາ ແລະ ລູກມືໄດ້ກໍ່ໂທດກຳອັນຮ້າຍກາດປ່າເຖື່ອນຢ່າງໃຫຍ່ຫຼວງຕໍ່ປະຊາຊົນຊາວຊຽງຂວາງ. ເຮືອບິນໄດ້ຖິ້ມລະເບີດທຳລາຍວັດວາອາຮາມເຖິງ 336 ຫຼັງ, ເຜົາຜານເຮືອນຊານບ້ານຊ່ອງຫຼາຍຮ້ອຍບ້ານ, ທຳລາຍໄຮ່ນາຮົ້ວສວນຫຼາຍໝື່ນເຮັກຕາ ແລະ ສັດລ້ຽງເປັນຈຳນວນຫຼວງຫຼາຍ. ມີບາງມື້ອາເມລິກາໄດ້ໃຊ້ເຮືອບິນເຖິງ 500 ຖ້ຽວລຳ, ຖິ້ມລະເບີດ 3,000 ໂຕນຕໍ່ມື້. ກອງທະຫານສັດຕູໄປຮອດໃສກໍກວາດຕ້ອນປະຊາຊົນບ່ອນນັ້ນອອກໄປ, ມີຈຳນວນລວມເຖິງ 30,000 ຄົນ. ອີກຈຳນວນຫຼວງຫຼາຍໄດ້ອົບພະຍົບຫຼົບໜີໄພສົງຄາມ. ຜ່ານການສູ້ຮົບອັນດຸເດືອດຂ້ຽວຂ້າເປັນເວລາ 6 ເດືອນ, ພວກເຮົາກໍສາມາດທັບມ້າງບັ້ນຮົບກູ້ກຽດຂອງສັດຕູ ແລະ ສາມາດປົດປ່ອຍບໍລິເວນທົ່ງໄຫຫີນຊຽງຂວາງໄດ້ທັງໝົດ. ເຖິງວ່າຈັກກະພັດອາເມລິກາ ແລະ ລູກມືຈະຖືກປະລາໄຊໃນຫຼາຍສະໜາມຮົບກໍຕາມ, ພວກເຂົາຍັງສືບຕໍ່ບັ້ນຮົບໃຫຍ່ອີກທີ່ມີຊື່ວ່າ ລາມເຊິນ 719 ຢູ່ທາງເລກ 9 ໃນເດືອນກຸມພາ ປີ 1971. ຜ່ານການສູ້ຮົບອັນພິລະອາດຫານເປັນເວລາຕະຫຼອດ 43 ວັນ, ກອງທັບ ແລະ ປະຊາຊົນເຮົາ ໂດຍປະສານສົມທົບກັບກອງທັບ ແລະ ປະຊາຊົນຫວຽດນາມ ກໍສາມາດທັບມ້າງບັ້ນຮົບລາມເຊິນ 719 ຂອງພວກເຂົາປະລາໄຊແຕກທະລາຍໄປ. ຍ້ອນພາລະກິດປະຕິວັດໄດ້ຮຽກຮ້ອງຕ້ອງການສະພາບການພາຍໃນ ແລະ ສາກົນພວມອຳນວຍ, ບວກໃສ່ການຊັ່ງຊາກຳລັງລະຫວ່າງເຮົາກັບສັດຕູ ກຳລັງເປັນຜົນດີໃຫ້ແກ່ເຮົາ. ສະນັ້ນ, ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ໄຂຂຶ້ນໃນລະຫວ່າງວັນທີ 3 ຫາວັນທີ 6 ກຸມພາ ປີ 1972 ຢູ່ເມືອງວຽງໄຊ ແຂວງຫົວພັນ. ມີຜູ້ແທນເຂົ້າຮ່ວມກອງປະຊຸມຈຳນວນ 125 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 20,000 ກວ່າສະຫາຍໃນທົ່ວປະເທດ. ກອງປະຊຸມໄດ້ດຳເນີນໜ້າທີ່ພື້ນຖານຂອງການປະຕິວັດລາວ ຄື ສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຫວງຫານ, ກຸ່ມນາຍທຶນຈຳໜ່າຍອາຍາສິດຂຸນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕໃນທົ່ວປະເທດ, ກຽມເງື່ອນໄຂທຸກຢ່າງທີ່ຈຳເປັນເພື່ອກ້າວຂຶ້ນສັງຄົມນິຍົມໂດຍກົງ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກທັງໝົດ 29 ສະຫາຍ, ໃນນັ້ນເປັນກຳມະການສົມບູນ 23 ສະຫາຍ, ກຳມະການສຳຮອງຫົກສະຫາຍ, ເລືອກຕັ້ງກຳມະການກົມການເມືອງເຈັດສະຫາຍ, ໂດຍເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່. ກອງປະຊຸມໃຫຍ່ຄັ້ງນີ້ໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວຈົນເຖິງປັດຈຸບັນ. ດ້ວຍແນວທາງໜ້າທີ່ໃໝ່ຂອງກອງປະຊຸມໃຫຍ່ຄັ້ງທີ 2 ວາງອອກຢ່າງຖືກຕ້ອງນັ້ນ, ກອງທັບ ແລະ ປະຊາຊົນເຮົາໄດ້ສືບຕໍ່ຍາດເອົາໄຊຊະນະອີກກ້າວໜຶ່ງທີ່ສຳຄັນທາງດ້ານການເມືອງ ແລະ ການຕ່າງປະເທດ, ຄືສາມາດເຮັດໃຫ້ຈັກກະພັດ ແລະ ລູກມືຈຳຕ້ອງເຊັນສັນຍາວຽງຈັນ ເພື່ອຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດຢູ່ລາວ ໃນວັນທີ 21 ກຸມພາ ປີ 1973 ອັນພາໄປເຖິງການສ້າງຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດຄັ້ງທີ 3 ແລະ ຄະນະມົນຕີປະສົມການເມືອງແຫ່ງຊາດ ນັ້ນເປັນຂີດໝາຍຕໍ່ການເຕີບໃຫຍ່ເຂັ້ມແຂງກະໂດດຂັ້ນຂອງການປະຕິວັດລາວ. ພ້ອມກັນນັ້ນ, ມັນກໍເປັນຂີດໝາຍແຫ່ງການພັງທະລາຍຂອງທິດສະດີນິກສັນຢູ່ລາວ ແລະ ເປັນການປະລາໄຊຄັ້ງທີ 3 ຂອງຈັກກະພັດຢູ່ລາວ. ເຫດການຕ່າງໆຊີ້ໃຫ້ເຫັນວ່າ ຂະບວນການປະຕິວັດຢູ່ໃນປະເທດລາວ ໄດ້ມີການຂະຫຍາຍຕົວຢ່າງຟົດເດືອດ ແລະ ສຸກງອມແລ້ວ, ໂດຍກຳແໜ້ນກາລະໂອກາດພັນປີມີເທື່ອໜຶ່ງ ທີ່ສະພາບການຂອງໂລກເອື້ອອຳນວຍ, ໂດຍສະເພາະຢູ່ຫວຽດນາມ ແລະ ກຳປູເຈຍ. ກອງທັບ ແລະ ປະຊາຊົນກຳປູເຈຍສາມາດປົດປ່ອຍທົ່ວປະເທດໄດ້ໃນວັນທີ 17 ເມສາ ປີ 1975 ແລະ ຢູ່ຫວຽດນາມ, ກອງທັບ ແລະ ປະຊາຊົນຫວຽດນາມໄດ້ປົດປ່ອຍພາກໃຕ້ຂອງຫວຽດນາມໄດ້ຢ່າງສົມບູນ ໃນວັນທີ 30 ເມສາ ປີ 1975. ເຫດການເຫຼົ່ານີ້ໄດ້ສົ່ງຜົນກະທົບໂດຍກົງໃຫ້ແກ່ກອງທັບ ແລະ ປະຊາຊົນລາວ ເພື່ອກຽມພ້ອມຍຶດອຳນາດໃນຂອບເຂດທົ່ວປະເທດ. ໂດຍປະຕິບັດຕາມມະຕິຂອງພັກກ່ຽວກັບການຍຶດອຳນາດ, ຄະນະພັກທຸກຂັ້ນໃນທ້ອງຖິ່ນຕ່າງໆ ໄດ້ນຳພາມະຫາຊົນລຸກຮືຂຶ້ນເພື່ອຍຶດອຳນາດ. ເລີ່ມແຕ່ເດືອນມັງກອນເຖິງທ້າຍເດືອນສິງຫາ ປີ 1975 ສາມາດລົບລ້າງອຳນາດການປົກຄອງເກົ່າໄດ້ໃນຂອບເຂດທົ່ວປະເທດໂດຍພື້ນຖານ. ຈາກນັ້ນ, ວັນທີ 23 ສິງຫາ ປີ 1975 ປະຊາຊົນກຳແພງນະຄອນວຽງຈັນ ແລະ ແຂວງວຽງຈັນ ກໍໄດ້ລຸກຮືຂຶ້ນໂຄ່ນລົ້ມອຳນາດການປົກຄອງເກົ່າຂອງຈັກກະພັດພວກຜະເດັດການຂວາຈັດຂາຍຊາດ ແລະ ກຳລັງທະຫານຮຸ່ນວຽງຈັນ ແລ້ວສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນແທນ, ອັນເປັນການມ້ວນທ້າຍຂອງຂະບວນການລຸກຮືຂຶ້ນຍຶດອຳນາດໃນຂອບເຂດທົ່ວປະເທດ ແລະ ເປັນການມ້ວນທ້າຍການຮຸກຮານຂອງລັດທິລ່າເມືອງຂຶ້ນແບບໃໝ່ຂອງຈັກກະພັດໃນສາມປະເທດອິນໂດຈີນທີ່ຖືກປະລາໄຊລົງຢ່າງສິ້ນເຊີງ. ການນຳໃຊ້ສາມບາດຄ້ອນຍຸດທະສາດຄື ໜຶ່ງ ບາດຄ້ອນການລຸກຮືຂຶ້ນຍຶດອຳນາດຂອງມະຫາຊົນ, ສອງ ບາດຄ້ອນກອງທະຫານຂອງຝ່າຍຂວາແຍກຕົວອອກ ແລ້ວມາຮ່ວມມືກັບບັນດາກຳລັງຮັກຊາດ, ສາມ ບາດຄ້ອນໃຊ້ກຳລັງຂອງບັນດາກຳລັງປະກອບອາວຸດຮັກຊາດເປັນກຳລັງໜູນໜີບ ແລ້ວສາມາດປົດປ່ອຍປະເທດຊາດໄດ້ໂດຍບໍ່ເສຍເລືອດເສຍເນື້ອ ແບບບົວບໍ່ຊ້ຳ ນ້ຳບໍ່ຂຸ່ນ. ນັ້ນແມ່ນສັດຈະທຳ ທີ່ຊີ້ໃຫ້ເຫັນຄວາມປີຊາສາມາດ ແລະ ສະຫຼາດສ່ອງໃສໃນການນຳພາຊີ້ນຳການປະຕິວັດຂອງພັກປະຊາຊົນປະຕິວັດລາວ. ມາເຖິງວັນທີ 1 ຫາວັນທີ 2 ທັນວາ ປີ 1975 ກອງປະຊຸມຜູ້ແທນທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ຕົກລົງຮັບຮອງເອົາການສະຫຼະພະລາຊະບັນລັງຂອງເຈົ້າຊີວິດ, ຕົກລົງຍຸບລັດຖະບານປະສົມຊົ່ວຄາວ ແລະ ຄະນະມົນຕີປະສົມການເມືອງແຫ່ງຊາດ, ປະກາດລົບລ້າງລະບອບລາຊາທິປະໄຕ ແລະ ສ້າງຕັ້ງລະບອບສາທາລະນະລັດປະຊາທິປະໄຕປະຊາຊົນຂຶ້ນແທນ, ກຳນົດເຄື່ອງໝາຍປະຈຳຊາດ, ທຸງຊາດ, ເພງຊາດ ແລະ ພາສາທາງການ, ຕົກລົງສ້າງຕັ້ງສະພາປະຊາຊົນສູງສຸດ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ສຸພານຸວົງ ໄດ້ຮັບການເລືອກຕັ້ງເປັນປະທານປະເທດ, ທັງເປັນປະທານສະພາປະຊາຊົນສູງສຸດ. ສະຫາຍ ໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນນາຍົກລັດຖະມົນຕີ. ການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຖືເປັນໄຊຊະນະທີ່ມີຄວາມໝາຍປະຫວັດສາດແຫ່ງຍຸກສະໄໝ ທີ່ປະຊາຊົນລາວບັນດາເຜົ່າສາມາດຕໍ່ສູ້ຂັບໄລ່ພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ທີ່ເປັນແອກປົກຄອງຂອງປະເທດລາວມາເປັນເວລາ 82 ປີ ອອກຈາກຜືນແຜ່ນດິນທີ່ແສນຮັກຂອງຕົນໄດ້. ເພື່ອເຮັດສຳເລັດພາລະກຳປະຫວັດສາດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປົກປັກຮັກສາໝາກຜົນຂອງການຕໍ່ສູ້ປະຕິວັດປົດປ່ອຍຊາດ, ພັກເຮົາໄດ້ອອກມະຕິຕ່າງໆ ເພື່ອປັບປຸງອຳນາດການປົກຄອງ, ສ້າງພື້ນຖານການຜະລິດ ແລະ ວັດທະນະທຳສັງຄົມ ເຊັ່ນ ມະຕິກອງປະຊຸມຄະນະບໍລິຫານງານສູນກາງພັກຄັ້ງທີ 4 ສະໄໝທີ 2 ໄດ້ກຳນົດດຳເນີນການປະຕິວັດທັງສາມປະການໄປພ້ອມໆກັນ. ການປະຕິວັດທາງດ້ານການພົວພັນການຜະລິດ, ການປະຕິວັດທາງດ້ານວິທະຍາສາດເຕັກນິກ ແລະ ການປະຕິວັດທາງດ້ານແນວຄິດວັດທະນະທຳ. ໃນນັ້ນ ເອົາການປະຕິວັດທາງດ້ານເຕັກນິກເປັນຂໍ້ກະແຈຕົ້ນຕໍ ແລະ ເອົາການປະຕິວັດທາງດ້ານແນວຄິດວັດທະນະທຳໄປກ່ອນ. ສ່ວນທາງດ້ານເສດຖະກິດ, ພັກເຮົາສູ້ຊົນປະຕິບັດແຜນນະໂຍບາຍສ້າງເສດຖະກິດເອກະລາດ ເປັນເຈົ້າຕົນເອງຕາມທິດສັງຄົມນິຍົມ, ປຸກລະດົມປະຊາຊົນເຂົ້າຮ່ວມໃນແນວຮົບການຜະລິດກະສິກຳ, ຟື້ນຟູນາເຮື້ອ, ຊາວນາໃໝ່, ຕ້ານໄພທຳມະຊາດຢ່າງເປັນຂະບວນກວ້າງຂວາງ ແລະ ຟົດຟື້ນ, ນຳໃຊ້ເຕັກນິກໃໝ່ເຂົ້າສູ່ການຜະລິດ, ສ້າງຊົນລະປະທານ, ເຮັດກະເສດສຸມ, ເຮັດນາແຊງ. ກອງປະຊຸມໃຫຍ່ຄັ້ງທີ 3 ຂອງພັກໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 27 ຫາວັນທີ 30 ເມສາ ປີ 1982. ມີຜູ້ແທນ 228 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 35,000 ສະຫາຍໃນທົ່ວປະເທດ. ກອງປະຊຸມໄດ້ມີມະຕິກຳນົດແນວທາງລວມຂອງການປະຕິວັດລາວ ໃນໄລຍະຂ້າມຜ່ານກ້າວຂຶ້ນສູ່ສັງຄົມນິຍົມ ຄື ປັບປຸງ ແລະ ເພີ່ມທະວີຜະເດັດການກຳມະຊີບຢ່າງບໍ່ຢຸດຢັ້ງ, ຈັດຕັ້ງ ແລະ ຮັບປະກັນໃຫ້ປະຊາຊົນຜູ້ອອກແຮງງານເຜົ່າຕ່າງໆ ສາມັກຄີແໜ້ນໜາ ແລະ ເສີມຂະຫຍາຍສິດເປັນເຈົ້າປະເທດຊາດ, ເປັນເຈົ້າສັງຄົມ. ທີ່ສຳຄັນໃນກອງປະຊຸມຄັ້ງນີ້, ພັກຍັງໄດ້ເນັ້ນເຖິງເນື້ອໃນການປະຕິວັດສາມປະການທີ່ໄດ້ມີໃນມະຕິ 4 ສະໄໝທີ 2 ຕື່ມ, ຂຸດຄົ້ນ ແລະ ເສີມຂະຫຍາຍທຸກຄວາມອາດສາມາດບົ່ມຊ້ອນຂອງປະເທດຊາດ, ເອົາການກະສິກຳປ່າໄມ້ເປັນພື້ນຖານໃຫ້ແກ່ການຂະຫຍາຍອຸດສາຫະກຳ, ດັດສ້າງເສດຖະກິດທຳມະຊາດ, ນຳເອົາການຜະລິດນ້ອຍກ້າວສູ່ການຜະລິດໃຫຍ່ສັງຄົມນິຍົມເທື່ອລະກ້າວ, ເອົາການຫັນເປັນອຸດສາຫະກຳສັງຄົມນິຍົມເປັນໃຈກາງຂອງສະໄໝຂ້າມຜ່ານ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກທັງໝົດ 55 ສະຫາຍ. ໃນນັ້ນເປັນກຳມະການສົມບູນ 49 ສະຫາຍ, ກຳມະການສຳຮອງ ຫົກສະຫາຍ, ເລືອກຕັ້ງກຳມະການກົມການເມືອງ ເຈັດສະຫາຍ ແລະ ຄະນະເລຂາທິການ ເກົ້າສະຫາຍ, ເລືອກສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່. ໃນທົດສະວັດທຳອິດແຕ່ປີ 1975 ຫາປີ 1985 ແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ເປັນໄລຍະທີ່ມີໄຊຊະນະອັນໃຫຍ່ຫຼວງຫຼາຍດ້ານທີ່ໜັກແໜ້ນ, ໄດ້ສ້າງໃຫ້ມີທ່ວງທ່າໃໝ່ຂອງການປະຕິວັດ. ພັກເຮົາກໍໄດ້ເຕີບໃຫຍ່ເຂັ້ມແຂງຂຶ້ນໃນທ່າມກາງການແກ້ໄຂບັນດາໜ້າທີ່ອັນໃໝ່ ແລະ ສັບສົນຂອງການປະຕິວັດສັງຄົມນິຍົມ. ອິດທິພົນຂອງພັກຢູ່ໃນໝູ່ມະຫາຊົນກໍນັບມື້ນັບສູງຂຶ້ນ. ລັດຜະເດັດການກຳມະຊີບນັບມື້ນັບເຂັ້ມແຂງ. ຮາກຖານການເມືອງຢູ່ໃນບໍລິເວນຕ່າງໆໃນທົ່ວປະເທດໄດ້ຮັບການປັບປຸງໃຫ້ໜັກແໜ້ນຂຶ້ນຕື່ມ ແລະ ອິດທິພົນຂອງພັກ ແລະ ລັດເຮົາໃນເວທີສາກົນນັບມື້ນັບເປີດກວ້າງ ແລະ ສູງເດັ່ນຂຶ້ນ. ແຕ່ບົນພື້ນຖານແຫ່ງຄວາມສຳເລັດດັ່ງກ່າວນັ້ນ ຍັງມີຫຼາຍບັນຫາ ແລະ ຂໍ້ຄົງຄ້າງຫຼາຍປະການ ທີ່ຈະຕ້ອງໄດ້ຮັບການປັບປຸງແກ້ໄຂໃຫ້ເໝາະສົມຕາມສະພາບຄວາມເປັນຈິງຂອງປະເທດເຮົາ, ເປັນຕົ້ນໃນໄລຍະ 10 ປີຂອງການສ້າງສາພັດທະນາປະເທດຊາດ ກ້າວຂຶ້ນສູ່ສັງຄົມນິຍົມໂດຍກົງ. ພັກເຮົາໄດ້ຮ່ຳຮຽນເອົາຕົວແບບຈາກບັນດາປະເທດສັງຄົມນິຍົມທີ່ກ້າວໜ້າໃນໂລກ, ໂດຍສະເພາະແມ່ນຕົວແບບຈາກສະຫະພາບໂຊວຽດ. ແຕ່ຍ້ອນຈຸດເລີ່ມຕົ້ນແຫ່ງການກ້າວຂຶ້ນຂອງປະເທດເຮົາຕ່ຳເກີນໄປ, ຈຶ່ງໄດ້ປະສົບກັບຄວາມຫຍຸ້ງຍາກຫຼາຍປະການ. ເສດຖະກິດບໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າມີຄວາມຝືດເຄືອງ. ໂດຍເຫັນໄດ້ສະພາບຄວາມເປັນຈິງດັ່ງກ່າວ, ພັກເຮົາໄດ້ມີຄວາມສະດຸ້ງໄວ ລົງເລິກຄົ້ນຄວ້າຈຸດພິເສດສະພາວະຄວາມເປັນຈິງຂອງປະເທດເຮົາ, ສົມທົບກັບການຄົ້ນຄວ້າບົດຮຽນຂອງປະເທດເພື່ອນມິດ ແລະ ສາກົນ, ເຊິ່ງໄດ້ສ້າງຄວາມຮັບຮູ້ໃໝ່ ກ້າວໄປເຖິງການກະກຽມດຳເນີນການປ່ຽນແປງໃໝ່ຂອງພັກ. ສັງຄົມສີວິໄລ ແລະ ຍຸຕິທຳ.